ເອົ້າ ພີ່ນ້ອງເອີຍ ເຮົາກໍຈະມາຖາມຈາກປາກຂອງນ້ອງເບີຍເອງ ພີ່ນ້ອງເອີຍ ວ່າຄືຢ່າງບ່າວຫຼ້າເວົ້າເນາະ ຜູ້ເຮືອນຕາມໃຈຜູ້ຢູ່ ຜູ້ຕາມໃຈຜູ້ນອນເນາະ. ແມ່ນ. ວ່າເພິ່ນຕ້ອງການຢູ່ໃສກັນແທ້? ຢູ່ໃສເບີຍ? ຕັດສິນໃຈຢູ່ນີ້ ຢູ່ນີ້. ບໍ່ເອົານອກທາງບໍ່? ບໍ່. ບໍ່ເອົາແຫຼະ. ມັນຍາກຫຼາຍກະຢູ່ນີ້ແຫຼະ. ໂອ້ ມັນຍາກ ມັນຍາກແບບໃດ? ແບບໃດ? ມັນຈັກມື້ແລ້ວເຮົາໄປຫາ ຍັງບໍ່ໄດ້ໄດ້ພໍບ່ອນເລີຍ. ໂອ້ ມັນມີແຕ່ບ່ອນກໍແພງ ເນາະ ມັນມີແຕ່ບ່ອນແພງໆເນາະ. ແມ່ນ ຢ້ານແຕ່ FC ຊິບໍ່ໄຫວ ວ່າຊ່ວຍ. ແມ່ນໆໆໆ. ແລ້ວກະອີກຢ່າງທາງນ້ອງກະສະດວກສະບາຍໃນໝູ່ບ້ານໝູ່ເມືອງເນາະ. ໂດຍ. ກະຄືທາງນອກກະ ຄັນວ່າໄປຢູ່ທາງນອກກະ ເພິ່ນກະບໍ່ລຶ້ງໝູ່ແດ່. ກະຄືບ່ອນເຮົາທີ່ໄປຖາມມື້ເວັນນີ້ເນາະເບີຍ ບ່ອນ 60,000 ກະມັນໄກຈາກໝູ່ອີ່ຫຼີໃດ໋. ໄກອີ່ຫຼີ. ໄກ. ແຕ່ວ່າດິນກະເໝາະຢູ່ ເໝາະ ໃນການເຮັດກະເສດ ເຮັດຫຍັງເນາະ ປູກຝັງລ້ຽງສັດ ພີ່ນ້ອງເອີຍ. ຄືທາງນ້ອງເພິ່ນວ່າຊິເອົາໃນນີ້ ຊິເອົານີ້ ຫຼືຊິເອົາຢູ່ໃນບ້ານບໍ່ ຄິດວ່າ. ນີ້ແຫຼະ. ໃນບ້ານເດ້ຊະ? ໃນບ້ານບໍ່ເອົາກໍໄດ້ ມັນຍາກ. ເປັນໄດ້ຈັ່ງວ່າຍາກ? ມັນຖືກທີ່ດິນເຂົາ ບໍ່ໄດ້ຖືກທີ່ດິນລາວຜູ້ດຽວຂາຍ. ໂອ້ ຊື້ໄປກໍຍັງຍາກຄືເກົ່າ. ເຮົາໄປຢູ່ກໍບໍ່ມ່ວນຄືເກົ່າ. ເໝາະຄຳວ່າມັນຕ້ອງຕົກໃຈສອງຝ່າຍເນາະ. ແມ່ນ. ວ່າລາວກໍຢາກຂາຍ ຄືວ່າເຈົ້າຂອງທີ່ດິນລາວກໍຢາກຂາຍ. ເວົ້າງ່າຍໆ ຄືນ້ອງຢາກຢູ່ບ່ອນທີ່ນ້ອງເຄີຍຢູ່ນະ ບ່າວຫຼ້າ ຄິດວ່ານີ້ ແມ່ນບໍ່? ແມ່ນ. ຢາກຢູ່ບ່ອນນ້ອງທີ່ເຄີຍຢູ່ ຄືອັນນີ້ບ່າວສັນຍາ ແລ້ວກໍບ່າວຫຼ້າບໍ່ໄດ້ຕັດສິນໃຈ ແມ່ນບໍ່? ຄືທາງເຈົ້າກໍບໍ່ໄດ້ຕັດສິນໃຈ ນ້ອງຕັດສິນໃຈເອງ. ນ້ອງຕັດສິນໃຈເອງ ວ່າຊິຢູ່ນີ້ ຢູ່ນີ້ ເຮົາເຄີຍ. ເອົາ ສະບາຍດີທຸກຄົນ ຕອນນີ້ເຮົາຊິມາຂອບເນາະ ຫຼືວ່າໃຫ້ຊາວບ້ານ ຫຼືວ່າຄົນໃນບ້ານເນາະທຸກຄົນ ຊິຂອບພໍ່ອາເບີຍ ເພື່ອບໍ່ໃຫ້ທວງຖາມເລື່ອງອາເບີຍທຸກຄົນເນາະ. ທາງນັ້ນກະເລີ່ມຈະໄປທຳພິທີເນາະທຸກຄົນເນາະ ໄປເບິ່ງນຳກັນເນາະ ຢູ່ທີ່ບ່ອນພໍ່ອາເບີຍຕາຍເນາະ. ນ້ຳບໍ່ໄດ້ຖືບໍ່ນ້ຳ? ໂອ້ ນ້ຳເຂົາໄວ້ດອງແລ້ວ ຈະລ້າງໄດ້ ນ້ຳໄວ້ຕະປະ ມັນກໍຢູ່. ໄປນຳກັນ ໄປຂອບນຳກັນ. ຍັງກິນເຂົ້າ. ໄປ ຍ່າງ ພາເບີຍກັນເດີ ຢ້າມ. ໄປເບິ່ງເນາະທຸກຄົນ ເຂົາຂອບພິທີ ຫຼືວ່າຂອບພໍ່ອາເບີຍທີ່ຕາຍໄປແລ້ວຫັ້ນນະທຸກຄົນ. ເຮົາກໍບໍ່ຮູ້ວ່າເຂົາເຈົ້າຊິຂອບແນວໃດເນາະ. ຄວາມໝາຍອັນຄືຂອບບໍ່ໃຫ້ທວງຖາມອາເບີຍ ແລ້ວກໍບໍ່ໃຫ້ອາເບີຍໄປພຸ້ນໄປພີ້ຫັ້ນນະທຸກຄົນ. ແບບບໍ່ໃຫ້ຫ່ວງລູກຫ່ວງເຕົ້າຫັ້ນນະ ໃຫ້ໄດ້ກິນເຂົ້າກິນນ້ຳຫັ້ນນະ. ເຂົາເຈົ້າບອກມາໃຫ້ຊື້ໝາກໝອກໝາກໄມ້ເນາະ ກໍຊື້ມາແຫຼະທຸກຄົນ. ຂອບຕາມສາສະໜາຂອງເຂົາເຈົ້າກໍວ່າແມ່ນເນາະ. ເອົາໃບໄມ້ກໍໄດ້ ໃບໄມ້ ເອົາ ສະບາຍດີບ່າວຫຼ້າ. ໂອ້ຍ ສະບາຍດີ ບັດນານະ. ໂອ້ ໂດຍ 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 ກໍຄືວ່າ ເອົາ ສະບາຍດີ. ສະບາຍດີ. ໂອ້ ໂດຍ ໂດຍ ມາເຮັດພິທີ. ອັນນີ້ຄືຂອບໃນນີ້ເລີຍບໍ່? ຊິຂອບບົນວິນຍານລາວ ບົນລາວໃຈຂາດນັ້ນແຫຼະ ຊິຂອບ. ເອີ ວິນຍານລາວຍັງຢູ່ນີ້. ໂດຍ ໂດຍ ນີ້ແຫຼະ ບໍ່ ໃຫ້ລາວ ບໍ່ໃຫ້ລາວ ໃຫ້ລາວອັນນັ້ນ ບໍ່ໃຫ້ລາວເປັນຫ່ວງ ເບິ່ງໝໍເບີຍ ໂດຍ ແຕ່ບໍ່ໃຫ້ເປັນຫ່ວງ ແລະ ທັງບ່າວຫຼ້າ ແລະກະທັງປະເທດນອກ ຢາກໃຫ້ມາຊ່ວຍຜູ້ບ່າວເບີຍນີ້ເປັນຜູ້ ຜູ້ດີ ເປັນຄົນທຸກຄົນຍາກ ແລະ ໜຶ່ງມາແລ້ວ ມື້ເຂົາຊ່ວຍແລ້ວໃຫ້ເປັນຄົນດີ ໂດຍ ຄືບ້ານຄືເມືອງ ແມ່ນ ບໍ່ໃຫ້ທວງບໍ່ໃຫ້ຖາມເນາະ. ບໍ່ໃຫ້ຖາມ ບໍ່ໃຫ້ນັ້ນແລ້ວເອີຍ ມັນເປັນແບບນັ້ນ ຊິຂອບໃຫ້ພໍ່ເຂົາ ກໍເຖິງວ່າເຂົາບໍ່ມີອ້າຍນ້ອງເດ້ ຈະເປັນເຮົາໄດ້ຂອບ ໂດຍ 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 ໄດ້ຂອບ ໄດ້ເວົ້າໃຫ້. ເອົ້າ ນ້ອງເອີຍ ມັນເປັນແນວນັ້ນ ແມ່ນ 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 ນັ້ນແຫຼະ ກໍຍັງວ່າຢາກເຮັດໃຫ້ນ້ອງເພິ່ນເພື່ອຄວາມສະບາຍໃຈ ພີ່ນ້ອງເອີຍ. ກໍຄືວ່າທຸກໆຄັ້ງທີ່ນ້ອງຍ່າງມານີ້ ກໍຊິມີວູບແລ້ວເພິ່ນວ່າ ເປັນວູບໆວາບໆ ແລ້ວກໍເປັນແບບຄືບໍ່ຮູ້ເມື່ອໂຕ ກໍຄືວ່າ ທາງອັນເພິ່ນກໍເວົ້າຢູ່ ທາງລູກຊາຍເພິ່ນນະ ວ່າ ເພິ່ນນະເປັນຫ່ວງ ຢາກໄດ້ໄປຢູ່ນຳຫັ້ນນະ. ເຈົ້າ ເຈົ້າ. ແລ້ວກໍບໍ່ໃຫ້ຫ່ວງເນາະ. ເຈົ້າ ເຈົ້າ. ທາງຊຸມເຮົາກໍຊິພະຍາຍາມຊ່ວຍໃຫ້ເຕັມທີ່ເນາະ. ເຈົ້າ ເຈົ້າ. ສ່ຳຊິຊ່ວຍໄດ້ເນາະ. ເອີ ຊິສ່ຳຊ່ວຍໄດ້ຫັ້ນແຫຼະ ເນາະ. ເຮົາກໍຊິເບິ່ງໄປເລື້ອຍໆຫັ້ນແຫຼະເນາະ ພີ່ນ້ອງ. ຂໍແຕ່ທາງອັນພໍ່ອາເບີຍເນາະ ເຈົ້າ ບໍ່ຕ້ອງເປັນຫ່ວງ ແລ້ວກໍບັນດົນຈິດບັນດົນໃຈໃຫ້ເພິ່ນເປັນຄົນໃໝ່ ປ່ຽນຈິດປ່ຽນໃຈໃຫ້ເປັນຄົນຮູ້ຜູ້ດີເນາະ. ເຈົ້າ ເຈົ້າ. ແລ້ວກໍເປັນຜູ້ທີ່ໃຫ້ເຂົາຮັກເຂົາແພງ ພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ບໍ່ໃຫ້ຕື່ນ ບໍ່ໃຫ້ທ້ວງ ບໍ່ໃຫ້ອັນນະ ມີແຕ່ວ່າສົ່ງແຮງສົ່ງອັນພອນໃຫ້ລູກຫັ້ນແຫຼະເນາະ ໃຫ້ເພິ່ນຈະເລີນເຕີບໂຕ ໃຫ້ເປັນຜູ້ໃຫຍ່ທີ່ສົມບູນແບບເນາະ. ເຈົ້າ. ໃຫ້ຮັ່ງໃຫ້ມີໄປເມື່ອໜ້າເມື່ອໃນໄດ໋ເນາະ ບໍ່ໃຫ້ຕື່ນບໍ່ໃຫ້ທ້ວງ ແລ້ວກໍບໍ່ໃຫ້ໄປທ້ວງໄປຖາມເພິ່ນເນາະ ກໍໃຫ້ສະດວກສະບາຍໄປທາງໃດກໍໄດ້. ເອີ ເລື່ອງພໍ່ເບີຍນ້ອງຈະດອຍ. ໄປນຳລາວເຈົ້າ ໄປນຳລາວໃຫ້ລາວມາໄວ ເພື່ອຢາກໃຫ້ມັນແລ້ວໄວໆຫັ້ນນະ. ອັນນີ້ຄືເພິ່ນຄອບຕາມສາສະໜາຂອງເຂົາເຈົ້າເນາະທຸກຄົນ ຫຼືວ່າຮີດຄອງຂອງລາວເທິງເນາະ. ເຈົ້າກໍເຫັນບໍ່ລາວຕາຍເຮືອນຫຼັງໃດ? ເຮົາເພິ່ນຢູ່ໜ້າລູກຂ້ອຍໄປ. ໂອ້. ເຈົ້າມຸງໃດນັ້ນຂ້ອຍຊິຖາມນ້ອງເບີຍ ເຈົ້າມຸງໃດ. ນີ້ແຫຼະ ນີ້ບ່ອນກຸຕິລາວ. ລູກເຈົ້າມາ. ເລັດມາໄປກ່ອນເນາະ ເນີຍຈ້າ. ເຈົ້າກໍເຫັນບໍ່ອ້າຍ? ເຂົາເຮັດນຳຂອງຂ້ອຍ ລູກຂ້ອຍມາມື້ນີ້ ເນີຍຈ້າ. ເອີ ຂ້ອຍທັນນ້ອຍ. ຕັ້ງຢູ່ນີ້ແລ້ວແຫຼະ. ເອີ ຕັ້ງກໍໄດ້ເນາະ. ເອົາມາແຕ່ງເທື່ອໜ້ອຍ. ເອີ ມີປາກະປ໋ອງເນາະ. ເອີ. ມີແປ້ງ ອ້າຍແປ້ງ ມີສົ້ມ ແລ້ວກໍຈຸດທູບຈັກໜ້ອຍໜຶ່ງ ດອກໜຶ່ງ. ເອີ ນີ້ ບໍ່ໃຫ້ເປັນຫ່ວງ ມີແຕ່ວ່າໃຫ້ລູກຫັ້ນປະສົບແຕ່ຄວາມສຳເລັດຫັ້ນນະເນາະ. ນີ້ຄືພິທີແຕ່ງໃຫ້ຜີກິນເນາະທຸກຄົນເນາະ. ໂດຍ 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 ຄືດວງວິນຍານພໍ່ນ້ອງອາເບີຍເນາະ ພີ່ນ້ອງເອີຍ. ນ້ອຍບໍ່ເພີຍເຍົາກະເຈນ ໂຕນີ້ບໍ່ເວີຍ. ໄປຂອບນຳເພິ່ນເວີຍ. ເດ້ ຈຸດທູບດອກໜຶ່ງ. ບໍ່ເປັນຂອບໃດ ມີແຕ່ຊິນັ່ງໄກຊື່ໆ. ເອີ. ທຽນບໍ່ມີບໍ່ ບໍ່ຫຼາຍຢູ່ເທິງຫະ. ອໍ ອັນນີ້ກໍໄດ້ ເປັນຫຍັງ ທູບດອກດຽວນະ ບໍ່ໄດ້ອັນເກີນ. ເອົ້າ ລະຊ່ວຍເອີຍ ເນີຍຕະກັນແບະໂຕງປະນາຍໂຕເນີຍ ອອນເຍຈາດອຍຈາເດີ ຊື່ຈາດອຍຈາເດີເນີຍ ຕະອອນກະວຸນເຄິນຂວາງ ຕະອອນຕະງືການເຍເນີຍ ເພື່ອເບີຍເນີຍ ອອນໂນປະຊ່ວຍອັນ ອອນໂຊະເບີນຕື່ນຕຶຕະເຍ ຈະອອນກະວຸນກະຫວ່າງໃຈ ຕະອອນຢູ່ຢູ່ເດີນ ຕະອອນງືອັນຕັ້ງອົກຕັ້ງໃຈເດ້ ລະຊ່ວຍເອີຍ ຕະກັນແບະໂຕງປະນາຍໂຕ ເຍຕະເບີນແຊມອາຍ ເຮຕະເກີນແຊມອາຍເຕຍ ເຮຄືອາຍຸເຍແກ ເຮຈຳມະຕີເຍເນີຍ ຈາປະໄລ ຈາປະຫຼອດ ຈາດອຍ ຈາເດີເນີຍ ຕະ ຈາເນີຍ ເພື່ອເບີຍເນີຍ ກຳລັງເນີຍ ຕະດົງຕະເດີ ອອນນົວຍົກນະ ເຢງປິງນະ ປະຕະໄດ້ ນະເຄີຍໄດ້ ນະໄປເຍມາ ຕຽວດິເນີຍ ຕະເດີງການເກົາເຍ ປະຕະອອນນະມາ ຕະອອນເບລີເອີຍ ກຳລັງເນີຍ ປະຊ່ວຍຕະດົງຕະເດີເອີຍ ອອນການເຍເນີຍ ລະຊ່ວຍເອີຍ ຕະກັນແບະໂຕງປະນາຍໂຕ ທຣິບເນີຍ ຕະງາຍເນີຍ ເນີຍ ເຮອອນເຍຈາດອຍ ຈາເດີເນີຍ ຈາຊື່ອອນປົກປັກຮັກສາ ເລີຍເອີນເນີຍ ອອນຢູ່ດີມີແຮງຕະ ເລີຍກະເປາະຊ່ວຍເລີຍ ເພື່ອເບີຍໃຫ້ເນີຍ ອອນໂຊະເບີນຕື່ນເຕືອກຕະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອອນຢູ່ດີມີແຮງຕະໄດ້ ແນະໄປເຈົ້າເຍປະໂກະກວ່າຮູ້ເຮຕະອອນປາຍ ລະຊ່ວຍເອີຍ ເນີຍ ອອນເຍຕຶຈາຕຶງວຍເນີຍ ຈາຊື່ອອນເພື່ອເບີຍໃຫ້ ອອນນົວຍົກນະ ເຢງປິງນະ ປະຕະ ອອນຕະດົງຕະເດີ ອອນແຕ່ປະເທດນອກກະຕຶຊ່ວຍປະຕົວເຢງຕະໄດ້ ບັດຄຶດໄດ້ໃຊ້ມີປະມາດ ແຕ່ອ້າຍຄຶດບຸນກິນທານພີ ເຄີຍເຍເນີຍ ຈຸນວນໃນນ້ອງຍົວເບີນ ກະຕະເບີນເທີມືເປົ່າກັນເທີ ອິດຄຶດບຸນກິນທານ ຕະເກີນໄປກ່ອນ ຕາເພື່ອຕະເກີນ ເນີຍກຳລັງເນີຍຊ່ວຍ ກຳລັງເນີຍອອນແປງ ຣງຶອັນອອນອາ ເນຍ ຈາມາຈາບເລີຍ ອອນອາ ອອນຍາມີສະເລະຊ່ວຍ ຣງຶເອີຍເດີ ລະຊ່ວຍເອີຍ ອ້າວ ຈາດອຍຈາເດີເນີຍ ເອົາ. ເອົາ ອັນວ່າຈາດອຍ ຈາເດີ ອັນນີ້ຈາດອຍ ອັນນີ້ງວຍເດີ ນ້ອຍ ງວຍເດີ ອ່ອນເຢັນຮ່ວມຊົມຊື່ນເຕີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເຕີໄດ້ ອ່ອນຢູ່ດີມີແຮງເຕີເດີ ຖືກເລກຫົກໂຕໂລດ ເອີຍ ຖືກເລກຫົກໂຕ ແຊະ ຫຼີກເພື່ອມໄດ້ ແຕ່ບໍ່ໄດ້ ໄດ້ແຊະ ອ່ອນຢາກຕີຫຼີກຕີເບີ ຈາດອຍ ຈາເດີ ພີ່ນ້ອງເອີຍ ເປັນພິທີຂອງອັນ ໃຫ້ຂໍບອກທາງອັນພໍ່ນ້ອງອາເວີຍເນາະ ມື້ນີ້ກະເນາະ ທີ່ຄວາມຊົງຈຳຂອງນ້ອງເພິ່ນ ພີ່ນ້ອງເອີຍ ຫຼັງຈາກທີ່ວ່າພໍ່ເນາະ ເສັດພິທີບາດນີ້ເນາະ ກະຄືອັນທາງນ້ອງອາເວີຍມີຕໍ່ໜ້າຕໍ່ຮື ຈັ່ງວ່າເຮັດບຸນກິນທານນຳເນາະ ຈົນໄດ້ເຮືອນໄດ້ຊານ ຈົນມີນັ້ນ ມີເງິນມີຄຳແລ້ວ ອັນນີ້ກໍຄອບໄວ້ສູ່ບ່າວນັ້ນກ່ອນ. ແມ່ນ ຕອນນີ້ກໍບໍ່ມີເງິນບໍ່ມີຄຳ ກໍຍັງບໍ່ທັນໄດ້ເຮັດບຸນນຳເນາະ. ຍັງບໍ່ທັນເຮັດບຸນນຳ ເນາະ ກໍທາງເຮົາຕັ້ງໃຈໄວ້ຢາກໃຫ້ເພິ່ນບວດນຳແດ່ ແດ່ບວດ ແບບວ່າດຶງດວງວິນຍານພໍ່ ຊົດເຊີຍເນາະ ຊົມເຊີຍແຫຼະ. ອັນນີ້ເຮົາກໍຖາມນ້ອງເບິ່ງກ່ອນ ຄັນບຸນເພິ່ນຮອດເພິ່ນກໍຊິບວດເນາະ. ເຈົ້າ. ຄັນບຸນເພິ່ນບໍ່ຮອດເພິ່ນກໍຈະບໍ່ບວດໄດ້ບໍ່ລະນີ້? ກະແລ້ວແຕ່ບຸນວາສະໜາເນາະ ເຮົາກໍບໍ່ວ່າກັນ ແລ້ວແຕ່ບຸນເພິ່ນຊິໄປຮອດໃສເນາະ. ເຮົາກະຄຸມຈິດໃຈຄົນບໍ່ໄດ້ເນາະ. ແມ່ນແລ້ວ ແມ່ນ ເພາະວ່າເພິ່ນໄດ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ ເພາະວ່າຊຸມເຮົາຫາກະບໍ່ມີສິດໄປກ້າວກ່າຍເພິ່ນ ແລ້ວແຕ່ເພິ່ນຊິຕັດສິນໃຈໄດ້ວ່າຊັ້ນນະ. ແມ່ນ ອັນນີ້ຄືເຮົາຢາກໃຫ້ທາງເພິ່ນນີ້ຖາມເບົາລະ. ໂດຍ ຖາມນ້ອງອາເບີຍຫັ້ນ ໃຫ້ຖາມຕົງໆວ່າດິນຢູ່ຈຸດສຸມທີ່ເຂົາຢາກຂາຍ 10 ລ້ານນີ້ 10 ລ້ານກີບນີ້. ໂດຍ ອັນນ້ອງຢາກຢູ່ແທ້ບໍ່ຫຼືບໍ່ຫັ້ນ ຖາມແລ້ວມີແຕ່ວ່າ ຢາກໃຫ້ເຈົ້າເປັນຄົນຖາມເອງຫັ້ນນະ. ແມ່ນໆໆ ຄັນເພິ່ນວ່າບໍ່ຢູ່ ເພິ່ນຢາກຢູ່ນີ້ກໍໃຫ້ເພິ່ນບອກ. ຄັນເພິ່ນວ່າບໍ່ຢາກຢູ່ນີ້ ຢາກຢູ່ພຸ້ນກໍໃຫ້ເພິ່ນບອກຫັ້ນນະ. ແມ່ນແຫຼະ ເຮົາຢາກໃຫ້ທາງເພິ່ນຕັດສິນໃຈວ່າ ລະຫວ່າງຢູ່ໃນນີ້ກັບຢູ່ໃນນອກ ຈະເອົາບ່ອນໃດ ແຄ່ນັ້ນແຫຼະ. ກໍຄືວ່າເຮົາຊິໄດ້ຕັດສິນໃຈລົງບ່ອນຖືກ. ແມ່ນ ຄັນຄືໃນນີ້ 8 ລ້ານເພິ່ນກໍຂາຍ ເພິ່ນວ່າ. ແມ່ນໆໆ ແຕ່ວ່າໃຫ້ນ້ອງ ຕັດສິນໃຈຢູ່ຫັ້ນ ຕັດສິນໃຈ ແຕ່ວ່າຢູ່ໃນເມືອງ ໃນເມືອງຫັ້ນນະ. ເຮົາຊິຖາມເບິ່ງ ຊິພາໄປ ໄປຖາມເບິ່ງໄປ ໃຫ້ມັນແນ່ນອນ ແລ້ວກໍຊັດເຈນເນາະ ບ່າວຫຼ້າເນາະ. ໂດຍ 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 ຖືເອົາເດີ ແຈລົດ ເພາະວ່າມັນຊິ ບໍ່ ຕ້ອງຂີ່ລົດໄປໂລດກໍໄດ້. ເພາະວ່າມັນຍາກເນາະ ບ່າວຫຼ້າ ມັນຊິຍາກໃນການໄປການມາຈັກໜ່ອຍ. ແມ່ນໆໆໆ ຈັກໜ່ອຍເພິ່ນວ່າ ໂອ້ຍ ເຮົາຢູ່ຈຸດສຸມນີ້ ເຮົາບໍ່ຢາກຢູ່. ມັນຍາກ ຄັນມັນຢູ່ນີ້ ມັນຕັດສິນໃຈ ມັນຊິຍາກຍາມພຸ້ນ. ແມ່ນ ເວລາລາວຂາດເຂີນ. ແມ່ນໆໆ ກິນເຂົ້າກິນນ້ຳ ມັນຊິລຳບາກ. ຄືບໍ່ສະຕາດເອົາລະ? ເຂົາປົດອອກໝໍ້ໄຟແຫຼະ. ອໍ ລູກເພິ່ນປົດອອກ ຊື້ໃຫ້ລູກ ລູກປົດອອກແລ້ວ. ໄປເບິ່ງນຳກັນ ເພິ່ນຊິໄດ້ຮັບຄຳຕອບມາແບບໃດເນາະ. ເຮົາກໍຊິໄດ້ໄປຖາມເນາະ ບ່າວຫຼ້າເນາະ. ແມ່ນໆໆ ເພາະວ່າເຮົາກໍຢາກຮູ້ຄວາມຈິງຄືກັນ ເພາະວ່າມັນຫຼາຍມື້ຫຼາຍວັນແລ້ວທີ່ເຮົາມານີ້ ຍັງບໍ່ໄດ້ຄວາມອີ່ຫຍັງຈັກຢ່າງເນາະ. ແມ່ນ FC ເພິ່ນກໍຖາມເຂົ້າມາຫຼາຍພີ່ນ້ອງເອີຍ. ເຮົາກໍຢາກໃຫ້ນ້ອງຫັ້ນແຫຼະ ເພາະວ່າມັນແລກໆກໍຕິດຂັດໃນການລໍຄອຍພີ່ນ້ອງເອີຍ ຫຼາຍຢ່າງຫຼາຍຢ່າງ ບໍ່ວ່າຈະເປັນທັງທີ່ດິນ ວ່າການໂຍກຍ້າຍເນາະ. ໂດຍ ກໍໄດ້ຄຳຕອບໂຍກຍ້າຍແລ້ວ ຂໍແຕ່ທີ່ດິນບາດນີ້ເນາະ. ແມ່ນ ແລ້ວເຮົາກໍຢາກຊັດເຈນວ່າ ແລ້ວແຕ່ເພິ່ນຊິຕັດສິນໃຈເນາະ. ໂດຍ ປຸກເຮືອນຕາມໃຈຜູ້ຢູ່ເພິ່ນວ່າ ປຸກອູ່ຕາມໃຈຜູ້ນອນພີ່ນ້ອງເອີຍ. ຈັ່ງໃດກໍໄດ້ ເອົ້າ ຢາກໃຫ້ທຸກຄົນໄປເບິ່ງນຳກັນເນາະ ວ່າຊິເປັນຈັ່ງໃດ. ເຮົາກໍຢາກໃຫ້ທາງເພິ່ນຖາມເບິ່ງ ທາງຜູ້ໃຫຍ່. ກໍຄືດິນໃນນີ້ຫັ້ນ ເອື້ອຍເພິ່ນວ່າ 7-8 ລ້ານເນາະ ບ່າວຫຼ້າກໍຂາຍເນາະ. ກໍໄດ້ ກໍໄດ້ເພິ່ນວ່າ ແຕ່ວ່າໃຫ້ນ້ອງເລືອກເອົາ. ໂດຍ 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 ເຮົາກໍຍັງບໍ່ຮູ້ນຳນ້ອງອາເບີຍເພິ່ນ ກໍວ່າແມ່ນເນາະ. ເຮົາກໍຈະໃຫ້ທາງອັນຜູ້ໃຫຍ່ເພິ່ນຖາມເບິ່ງ ແລ້ວກໍຢາກໃຫ້ໄປຢູ່ທາງນອກທາງເນາະ ແຕ່ວ່ານ້ອງເພິ່ນຕັດສິນໃຈຢູ່ໃນນີ້ແລ້ວເນາະ ແຕ່ວ່າຊິເລືອກອີກບາດໜຶ່ງເນາະພີ່ນ້ອງເນາະ. ກໍຊິຖາມຕົວຈິງເພິ່ນວ່າເພິ່ນຢາກຢູ່ໃນໃສກັນແນ່ນະ. ທີ່ຈິງເຮົາກໍຢາກໃຫ້ຄວາມສະດວກສະບາຍຂອງເພິ່ນນັ້ນແຫຼະເນາະ. ແມ່ນ ຄືເຮົາພານ້ອງເລາະໄປພຸ້ນເລາະໄປພີ້ຫັ້ນນະ ເຮົາຢາກຖາມວ່າຊິຢູ່ໃນນີ້ຫຼືຢູ່ໝ່ອງຫັ້ນ ຄືເຮົາຖາມວ່າຢູ່ໝ່ອງນີ້ບໍ່ ໄປໝ່ອງຫັ້ນ ໄປຖາມທີ່ດິນຫັ້ນຢູ່ໝ່ອງນີ້ບໍ່ ຫັ້ນນະ ເຮົາຢາກຮູ້ວ່ານ້ອງ ມັນເປັນການຕັດສິນໃຈທີ່ບໍ່ແນ່ນອນນະ. ບາດນີ້ເຮົາຢາກໃຫ້ເພິ່ນຕັດສິນໃຈແນ່ນອນເລີຍນະ. ຄັນວ່າຊິຢູ່ນີ້ກໍຄືເຮົາຊິລົງໄມ້ລົງມືເຮັດເລີຍ ເຮັດກະທ່ອມກ່ອນ ກະທ່ອມເລີຍ ຫຼືອີ່ຫຍັງກໍໄດ້. ນັ້ນແຫຼະ ນັ້ນແຫຼະ ເຮົາຈັບທິດທາງບໍ່ໄດ້ ມັນບາງເທື່ອມັນຕັດສິນໃຈກໍໄດ້ເດ້ມື້ນີ້ເດ້. ແມ່ນໆໆ ຄອບພໍ່ຄອບແມ່ແລ້ວເນາະ. ສັນຍານຍັງພໍ່ແມ່ ພໍ່ເຂົາຍັງ ຈະເປັນຫ່ວງ ເປັນຫ່ວງ ເປັນຫ່ວງ ຢ້ານວ່າເຂົາຈະເຮັດຫຍັງກັບລູກເຮົາ ຫຍັງປະມານນີ້ນະ. ຄິດວ່າ ຄືແຕ່ລະມື້ ແຕ່ລະຄົນມາຫຼາຍແຕກຕື່ນເລີຍ ແຕກຕື່ນ ໄປແຕ່ກາງຄືນເລີຍ ເພິ່ນວ່າມີແນວມາຕຳແຕ່ກາງຄືນ ເພິ່ນວ່າ ເລີຍແຕກຕື່ນໄປເລີຍເນາະ. ອັນນັ້ນແຫຼະ ຈັ່ງຊິຖາມເບິ່ງໃຫ້ລະໄດ້ດອກ ມື້ນີ້ອາດຈະລາວຊິຕັດສິນໃຈໄດ້ດອກມື້ນີ້ ເນາະ. ຖ້າວ່າຕັດສິນໃຈໄປຢູ່ຈຸດສຸມກໍ ໂອ້ ຄັກໄດ້ຢູ່ຫັ້ນ ໃນເມືອງເນາະ. ຄັກ ຢູ່ໃນເມືອງມັນກໍ ສ່ຳວ່າໃນເມືອງແລ້ວຢູ່ຫັ້ນ ມີຄົບເບິດ ສະດວກສະບາຍເນາະ. ມັນມີເສັ້ນຖອກເສັ້ນທາງແດງແຫຼະ ກໍສ່ຳນັ້ນແຫຼະ. ມີອັນນ່າ ຂອງຢູ່ຂອງກິນ ມີອັນອະນາໝອກອະນາໄມຢູ່ຫັ້ນເນາະ. ແມ່ນ ມັນກໍເປັນ ອີກຕໍ່ໄປໄດ້ຂ່າວວ່າເຂົາຊິເຮັດເປັນເມືອງອີ່ຫຼີເນາະ. ກໍເມືອງແລ້ວ ຍັງຊອກ ເຂົາຊິຊອກເປັນນາຍເຈົ້ານັ່ງ ແລ້ວເຂົາຊິຊອກຄົນພື້ນຖານຊິໄປເປັນເຈົ້າເມືອງ. ໂອ້ ເພາະວ່າສະເພາະເຂດນີ້ມີແຕ່ລາວເທິງເດ້. ຄືເມືອງນີ້ເຂົາຊິເອີ້ນວ່າເມືອງຫຍັງ? ເມືອງຈຸດສຸມບໍ? ຈຸດສຸມໂລດແຫຼະ ຫາຍັງເຂົາຕັ້ງເມືອງ ແຕ່ ເມືອງຕັງຫວາຍວ່າຊີ້ເນາະ. ເອີ ຕັງຫວາຍ ລຳທວາຍນີ້ແຫຼະ ເມືອງລຳທວາຍ ເປັນຂຶ້ນຊື່ໃນປະເທດລາວ ເຂດນີ້ແຫຼະເນາະ. ເອີ ເຂດຕັງຫວາຍ ໝໍລຳຕັງວອກຕັງຫວາຍ ໝໍລຳຫຍັງກໍຂຶ້ນຊື່ນີ້ແຫຼະເນາະ. ບ້ານຕັງຫວາຍເນາະ ແຕ່ບ້ານຕັງຫວາຍແລ້ວ ແຕ່ເກົ່າກໍບ້ານຕັງຫວາຍເຂົາຕັ້ງເປັນຕາແສງກ່ອນ ພະລັງງານກ່ອນ. ໂດຍ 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 ເປັນແບບນັ້ນ ພີ່ນ້ອງເອີຍ. ເອົ້າ ໃຜເຄີຍໄດ້ຍິນເພງຕັງວົງຕັງຫວາຍກັນນີ້ແຫຼະ ຕົ້ນກຳເນີດພີ່ນ້ອງເນາະ ວ່າຊັ້ນນະ ຕົ້ນກຳເນີດຂອງລຳຕັງຫວາຍພີ່ນ້ອງເອີຍ. ກໍແມ່ນລາວລຳ ອັນ ລາວຮ້ອງເປັນ ລາວຊິລຳໃຫ້ຟັງເລີຍແຫຼະ ແຕ່ວ່າ ລຳບໍ່ໄດ້ ລຳບໍ່ໄດ້ ຍອມເນາະ. ມີແຕ່ອາຈານບຸນໄທ ບ້ານສະແລແລ້ວ ແຕ່ເຄີຍລຳ. ໂອ້ ບອກນ້ອງອາເບີຍມາດູ. ໂດຍ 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 ໂດຍ. ແຊງເພິ່ນເລີຍດູ. ຈື່ຈະດອຍເນາະ. ມາ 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 ຢາກຮູ້ຄວາມຈິງຢູ່ເດ້. ມັນຄ້າງຄາຫຼາຍມື້ແລ້ວນີ້ ຢາກຮູ້ໃຫ້ເປັນການເປັນງານ ພີ່ນ້ອງເອີຍ. ບໍ່ແມ່ນວ່າທາງບໍ່ຫຼ້າກັບບໍ່ພອນ ບໍ່ສັນຍາ ອັນ ແບບວ່າບໍ່ເອົາໃຈໃສ່ດອກ ພີ່ນ້ອງເອີຍ. ແຕ່ລະມື້ມັນກະ ມື້ໃດກໍວ່າຊິເອົາຄັກໆເນາະ ກໍມີເຮືອນດີຄົນລົ້ມຄົນຕາຍເນາະ. ເອີ ແຕ່ມາມື້ນີ້ກໍວ່າ ຕັດສິນໃຈກໍໄປຢູ່ຫັ້ນຢູ່ນີ້ ກໍລາຄາດິນມັນແພງ ພີ່ນ້ອງເອີຍ. ກໍຄືເຮົາລົງໄປໃນຄລິບແຫຼະ ບາງບ່ອນກໍ 50,000 ບາງບ່ອນກໍ 60,000 ບາງບ່ອນກໍເປັນແສນ. ເຮົາຊິເອົາລາຄາຍ່ອມເຍົາໃຫ້ເພິ່ນ ພີ່ນ້ອງເອີຍ ເພາະວ່າການທີ່ອັນຊ່ວຍເຫຼືອກໍບໍ່ແມ່ນງົບຂອງເຮົາເດີ ພີ່ນ້ອງເອີຍເນາະ. ກໍອາໄສອັນແຟນຄລັບບໍ ຫຼືວ່າອາໄສອັນຜູ້ເບິ່ງຄລິບ ພີ່ນ້ອງເອີຍ ຜູ້ໃຫຍ່ໃຈດີເດີ. ອາໄສຜູ້ທີ່ວ່າເພິ່ນມີຈິດໃຈເມດຕາ ອາໄສຄົນຜູ້ທີ່ຢາກຊ່ວຍເຫຼືອເນາະ ທາງນ້ອງເພິ່ນ ພີ່ນ້ອງ. ໂດຍ ທາງບໍ່ຫຼ້າກະຍອມຮັບວ່າບໍ່ແມ່ນປັດໄຈບໍ່ຫຼ້າເດີ ພີ່ນ້ອງເອີຍ. ອາໄສຖ່າຍທອດ ຫຼືວ່າຖ່າຍທຳໃຫ້ເພິ່ນ ຄົນດູ ພີ່ນ້ອງເອີຍ ເພື່ອເພິ່ນສົງສານລູກກຳພ້າໜ້າກຳພອຍອີ່ຫຼີ ພີ່ນ້ອງເອີຍ. ເພາະວ່າເຂດນີ້ກໍເປັນໜ້າສົງສານທີ່ສຸດເລີຍເນາະ ວ່າຊັ້ນນະເນາະ. ໂດຍ ແມ່ນແຫຼະ ເຂດນີ້ກໍຫາໃຊ້ບໍ່ໄດ້ອີກແລ້ວ. ເຮີ້ຍ ໂກ້ ພີ່ນ້ອງເອີຍ ເຮົາກໍຈະມາຖາມອັນຈາກອັນປາກຂອງນ້ອງເບີຍເອງ ພີ່ນ້ອງເອີຍ ວ່າຄືຢ່າງບໍ່ຫຼ້າເວົ້າເນາະ ຜູ້ເຮືອນຕາມໃຈຜູ້ຢູ່ ຜູ້ຕາມໃຈຜູ້ນອນເນາະ. ແມ່ນ ວ່າເພິ່ນຕ້ອງການຢູ່ໃສກັນແທ້ ຢູ່ໃສເບີຍ ຕັດສິນໃຈຢູ່ນີ້ ຢູ່ນີ້. ເອີ ແມ່ນ ບໍ່ເອົານອກທາງບໍ່? ບໍ່ ບໍ່ເອົາແຫຼະ ມັນຍາກຫຼາຍ ຢູ່ນີ້ແຫຼະ. ໂອ້ ມັນຍາກ ມັນຍາກແບບໃດ? ແບບໃດ? ມັນຈັກມື້ແລ້ວເຮົາໄປຫາ ຍັງບໍ່ໄດ້ໄດ້ພໍບ່ອນເລີຍ. ໂອ້ ມັນມີແຕ່ບ່ອນກໍແພງ ເນາະ ມັນມີແຕ່ບ່ອນແພງໆເນາະ. ແມ່ນ ຢ້ານແຕ່ FC ຊິບໍ່ໄຫວ. ເອີ ວ່າຊ່ວຍ ແມ່ນໆໆໆ. ແລ້ວກະອີກຢ່າງທາງນ້ອງກະສະດວກສະບາຍໃນໝູ່ບ້ານໝູ່ເມືອງເນາະ. ໂດຍ ກໍຄືທາງນອກກະ ຄັນວ່າໄປຢູ່ທາງນອກກະເຮົາ ເພິ່ນກໍບໍ່ລຶ້ງໝູ່ແດ່. ກໍຄືບ່ອນເຮົາທີ່ໄປຖາມມື້ເວັນນີ້ເນາະເບີຍ ບ່ອນ 60,000 ກໍມັນໄກຈາກໝູ່ອີ່ຫຼີໃດ໋. ເອີ ໄກອີ່ຫຼີ ໄກ ແຕ່ວ່າດິນກໍເໝາະຢູ່ ເໝາະ ໃນການເຮັດກະເສດ ເຮັດຫຍັງເນາະ ປູກຝັງລ້ຽງສັດ ພີ່ນ້ອງເອີຍ. ຄືທາງນ້ອງເພິ່ນວ່າຊິເອົາໃນນີ້ ຊິເອົານີ້ ຫຼືຊິເອົາຢູ່ໃນບ້ານບໍ່? ຄິດວ່າ ນີ້ແຫຼະ ໃນບ້ານເດ້ຊະ ໃນບ້ານບໍ່ເອົາກໍໄດ້ ມັນຍາກ ເປັນໄດ້ຈັ່ງວ່າຍາກ ມັນຖືກທີ່ດິນເຂົາ ບໍ່ໄດ້ຖືກທີ່ດິນລາວຜູ້ດຽວຂາຍ. ໂອ້ ຊື້ໄປກໍຍັງຍາກຄືເກົ່າ. ເອີໆໆ ເຮົາໄປຢູ່ກໍບໍ່ມ່ວນຄືເກົ່າ. ເອີ ບໍ່ ຄຳວ່າມັນຕ້ອງຕົກໃຈສອງຝ່າຍເນາະ. ແມ່ນ ວ່າລາວກໍຢາກຂາຍ ຄືວ່າເຈົ້າຂອງທີ່ດິນລາວກໍຂາຍ. ເວົ້າງ່າຍໆ ຄືນ້ອງຢາກຢູ່ບ່ອນທີ່ນ້ອງເຄີຍຢູ່ນະ ເບົາຫຼ້າ ຄິດວ່ານີ້ ແມ່ນບໍ່? ແມ່ນ ຢາກຢູ່ບ່ອນນ້ອງທີ່ເຄີຍຢູ່ ຄືອັນນີ້ບ່າວສັນຍາ ແລ້ວກໍບ່າວຫຼ້າບໍ່ໄດ້ຕັດສິນໃຈ ແມ່ນບໍ່? ຄືທາງເຈົ້າກໍບໍ່ໄດ້ຕັດສິນໃຈ ນ້ອງຕັດສິນໃຈເອງ. ເອີ ນ້ອງຕັດສິນໃຈເອງ ວ່າຊິຢູ່ນີ້ ຢູ່ນີ້ ເຮົາເຄີຍຍ້າຍກໍຍ້າຍຢູ່ນີ້ແລ້ວ ເຄີຍຢູ່ສະຖານທີ່ ເຮົາຍັງຕັດສິນໃຈຢູ່ນີ້. ໂອ້ ເວົ້າແລ້ວກໍວ່າ ເວົ້າງ່າຍໆ ກໍຄືທາງເອື້ອຍເພິ່ນກໍ ເພິ່ນເຄີຍມາຫຼິ້ນໃນນີ້ ມາຢູ່ໃນນີ້ເນາະ. ເອີ ແມ່ນ ກໍເລີຍເພິ່ນຢາກຢູ່ໃນນີ້ ເບົາຫຼ້າ. ອໍ ໄປໃສກໍຍັງມານອນໃນນີ້. ເອີ ເຈົ້າ ຕັດສິນໃຈຄັກແລ້ວເນາະ. ໂດຍ ເອົາຢູ່ນີ້ເນາະ. ໂດຍ ໝັ້ນໃຈ ໝັ້ນໃຈ ລ້ານເປີເຊັນ 1000 ເປີເຊັນ ພັນເລີຍ. ອໍ 1000 ເປີເຊັນເລີຍ. ເອີ ບັດນີ້ເຮົາກໍບໍ່ໄປຫາໝ່ອງອື່ນແລ້ວບໍ່ລະ? ບໍ່ຕ້ອງຫາໝ່ອງອື່ນແລ້ວ ມັນຊັກຊ້າ ຄັນຢາກເຮັດກໍເຮັດໂລດ. ອໍ ມັນກໍສະດວກແບບໜຶ່ງອີກ. ອ່ະ ພີ່ນ້ອງເອີຍ ກໍຄືເຮົາກໍຊິຖາມເຈົ້າຂອງດິນເນາະ ບັດນີ້ ວ່າຊິຂາຍແທ້ບໍ່ໝ່ອງນີ້ຫັ້ນເນາະ. ອໍ. ອັນເວົ້າງ່າຍໆວ່າ ຄັນວ່າຂາຍກະ ຜົວເຈົ້າມາຈັກໂມງ? ປະມານ 7 ໂມງ 8 ໂມງ. ປາດໂທ້ 7 ໂມງ 8 ໂມງກາງຄືນ. ແມ່ນ. ເນາະທຸກຄົນເນາະ ເຮົາກໍຕ້ອງໄດ້ລໍມື້ອື່ນພຸ້ນແຫຼະບໍ່ລະ? ລໍມື້ອື່ນ. ຕັດສິນໃຈພີ່ນ້ອງເອີຍ. ມື້ອື່ນລະບອກໃຫ້ ຕັດສິນໃຈກໍຄື ອັນນັ້ນລາວຖ້າ ມື້ອື່ນມາໃຫ້ໄປໃສໃຫ້ລາວຖ້າຢູ່ນີ້ ເພາະວ່າເຂົາຊິມາເບິ່ງທີ່ດິນ. ເອົາຊັ້ນໂລດເນາະ. ໂດຍ. ສ່ຳໃດ 30 ຄູນ 30 ບໍ່ ຍັງຈິກໍ 25 ຄູນ 25. ໂອ້ ໂດຍໆ 25 ຄູນ 25 ເນາະ. ແທກແລ້ວບໍ່ມື້ນັ້ນວ່າ 25 ຄູນ 25 ເພາະວ່າແຕ່ພີ້ໄປຫາພຸ້ນ. ເພາະວ່າມັນຕ້ອງເອົາຕະລັບແມັດມາ ມື້ວັດກັນ ມື້ຂຽນທີ່ດິນນະ ຕາລາງວາ ເຂົາກໍຕ້ອງເອົາຕະລັບແມັດມາຢູ່ແລ້ວ. ໃຫ້ທາງນາຍບ້ານ ບ້ານລຸງຈ້ອຍ. ບໍ່ ໃຫ້ທາງນາຍບ້ານເອົາມາເລີຍ ໃຫ້ນາຍບ້ານມາ ເພາະໃຫ້ນາຍບ້ານມາເຊັນ. ແມ່ນ ຕ້ອງໄດ້ເຊັນ ຕ້ອງໄດ້ແປະໂປ້ ຂຶ້ນຊື່ໂຕ ຂຶ້ນຊື່ໂຕເລີຍໄດ໋. ຂຶ້ນຊື່ໂຕ ຄືໃບຕາດິນກໍເປັນໃບຕາດິນໂຕ ໂຕເສຍເອງບັດນີ້ຫັ້ນນະ. ເບິ່ງບາດມື້ເລີຍລົດຖີບ. ອໍ ໂດຍໆ ອັນຄືເວົ້າງ່າຍໆວ່າຊິເອົາບ່ອນນີ້ແຫຼະເນາະ ບ່າວຫຼ້າເນາະ. ໂດຍ ໂດຍ ໂດຍ. ສອບຖາມທຸກຄົນເນາະ ຄືບ່ອນນີ້ຫັ້ນຊິຂາຍເທົ່າໃດ? 10 ບໍ່ຫຼຸດເລີຍບໍ່? ແປດ ເອົ້າ. ແປດ. ເທົ່ານັ້ນແຫຼະ. ອໍ ເທົ່ານັ້ນ. ເຂົາຍັງຊິໃຊ້ໜີ້ເຂົາ. ຍັງຊິໃຊ້ໜີ້ເຂົາເນາະເອື້ອຍເນາະ. ເອີ ຕິດໜີ້ເຂົາ. ໂດຍ ໂດຍ. ຍັງຕິດໜີ້ ເພາະວ່າໃນກະຕົ້ນໃນກະໂຕເຂົາຍັງຢືມເງິນເຂົາອີກ 3 ລ້ານ. ໂອ້ ຊິເສຍເຂົາ ຊິຊື້ເຂົ້າກິນແດ່ ເຂົ້າກໍໝົດ ອັນນີ້ກໍເຂົ້າກິນ ເຂົ້າສານເພາະ ກິນເຂົ້າເພາະ ເອົາເບີຍຫັ້ນ. ເອີ ບໍ່ມີເຂົ້າເນາະ ຄືດຽວນີ້ກໍກິນເຂົ້ານຳອາເບີຍເນາະ. ໃຊ້ໜີ້ເຂົາກໍແນ່. ບໍ່ເບີຍ ອັນຄືເຮົາຢາກຖາມແດ່ວ່າ ເຈົ້າຢາກໄດ້ຫັ້ນແຄມຮົ້ວນີ້ເລີຍບໍ່? ໂດຍ. ໂອ້ ຢາກໄດ້ໝ່ອງເຮົາເວົ້າກັນນີ້ເນາະ. ເຈົ້າ. ທຸກຄົນ ກໍຄືອັນ ຄັນເວົ້າງ່າຍໆວ່າ ຄັນວ່ານ້ອງມັກໝ່ອງນີ້ ກໍຄັນນ້ອງບອກແທ້ແຕ່ແລກ ກໍຊິຖາມແຕ່ເອື້ອຍນີ້ ບໍ່ໄປທາງໃດເລີຍ ແລ້ວກໍຊິເຮັດກະຕູບໄວ້ກ່ອນຫັ້ນນະ. ໂດຍ. ເຂົາບໍ່ໄລ່ ເຂົາບໍ່ປະ ເຂົາບໍ່ຖິ້ມ. ບາດນີ້ບໍ່ໃຫ້ປະເດີ. ເອີ ບໍ່ໃຫ້ປະ. ໂອ້ ໂດຍໆ ທຸກຄົນ ຄືເວົ້າກັນຄັກແນ່ແລ້ວເນາະ ວ່າຊິເອົາໝ່ອງນີ້ເນາະ. ເຮົາຖາມແລ້ວເຂົາບໍ່ປະ ລາວຊິຢູ່ນີ້ກໍລາວຢູ່. ບາດນີ້ເພາະເພິ່ນນະເປັນຫ່ວງຫຼາຍ ເປັນຫ່ວງເລື່ອງຄວາມປອດໄພຂອງນ້ອງນີ້ແຫຼະ. ເອີ ອັນນັ້ນແຫຼະ. ກົວຢ້ານຄົນຖືກເຂົາຄົງເຂົາຂ້າຫຍັງປະມານນີ້. ທາງຊຸມເຮົາກໍເປັນຫ່ວງຄືກັນ. ເປັນຫ່ວງຄືກັນ. ເພາະເຮົາຢາກຮູ້ອັນຄວາມຊັດເຈນຈາກປາກຜູ້ໃຫຍ່ເນາະ. ເຈົ້າ ເຈົ້າ. ວ່າອັນເປັນຈັ່ງໃດ ກໍຊິດູແລລູກບ້ານ ກໍຊິໃຫ້ຢູ່ໃນນີ້ແຫຼະ. ເອີ ຢູ່ໃນນີ້. ກໍຄືຢ່າງບ່າວຫຼ້າເວົ້ານັ້ນນະທຸກຄົນເນາະ. ຈັ່ງໃດກໍຊິມອບໝາຍໃຫ້ທາງອັນຜູ້ໃຫຍ່ບ້ານ ຫຼືກໍທາງນາຍບ້ານເພິ່ນນີ້ຄວບຄຸມດູແລ ອັນເປັນວຽກເປັນງານ ເປັນອີ່ຫຍັງກໍໃຫ້ຝາກໄປນຳຊຸມເຈົ້ານີ້ແຫຼະ ເປັນ ບໍ່ວ່າຈະເປັນອັນເຮືອນດີ ຄົນລົ້ມຄົນຕາຍ ກໍໄດ້ໃຫ້ນ້ອງເພິ່ນໄປແຫຼະ. ແມ່ນ. ເພາະວ່າໄດ້ ອັນນີ້ເວົ້າງ່າຍໆ ບ່າວຫຼ້າ ເຮົາຄິດວ່າສະເພາະບ່າວສັນຍາເນາະ ກໍຄືທາງນ້ອງຢາກຢູ່ນີ້ແບບລຸງໂຈ້ຍຫັ້ນແມ່ນແຫຼະ ດິນລາວຢູ່ນະຫັ້ນ ລາວຢູ່ແຄມທາງ ມັນກໍສະດວກສະບາຍແມ່ນບໍ່? ແມ່ນ. ອັນນີ້ຄືທາງນ້ອງນີ້ເພິ່ນກໍຢາກຢູ່ບ່ອນທີ່ນ້ອງເຄີຍຢູ່ ເຄີຍຢູ່. ຄັນຢາກໄປຢູ່ໝ່ອງອື່ນພັດລາວບໍ່ໄດ້ລຶ້ງໃຜ ອີກຢ່າງລາວບໍ່ມີພໍ່ບໍ່ມີແມ່ຫັ້ນນະ ຢູ່ໂຕຄົນດຽວອີກ ຢູ່ໂຕຄົນດຽວອີກ. ບັດນີ້ກໍຍັງຄຸ້ນເຄີຍກັບພວກນີ້. ແມ່ນ ລາວກໍຍັງຊິໄດ້ມາພີ້ຄືເກົ່າ. ແມ່ນ. ແມ່ນບໍ່? ແມ່ນແລ້ວ. ກໍຄືທີ່ດິນນ້ອງຢາກໄດ້ນີ້ກໍນີ້ເດ້ນີ້ ແປະຮົ້ວນີ້ ຕົ້ນນີ້ໂລດ. ອໍ ຕົ້ນກຳເນີດລາວກໍພໍ່ແມ່ກໍຢູ່ໃນນີ້. ມື້ອື່ນຢາກໃຫ້ເຈົ້າມານຳໄດ້ບໍ່ມື້ອື່ນ? ມື້ອື່ນເຮົາຍັງເຄິງບຸນເຖິງບຸນເຂົ້າແຈກ. ໂອ້ ບຸນເຂົ້າແຈກ. ເອີ ຢູ່ບໍ່ລົງ. ເອົາ ແລ້ວພໍ່ບ້ານຊິວ່າງບໍ່ມື້ອື່ນ? ມື້ແຫຼະ ບໍ່ ຈັກໜ້ອຍເຮົາຊິເມືອແລ້ວຊິບອກໃຫ້. ເຈົ້າກໍໄປບອກທາງເຖົ້າແກ່ນາງພົມເດີ ນາຍບ້ານທີ່ວ່າພາສີທີ່ດິນຫັ້ນນະ. ເຮົາຊິບອກໃຫ້ດອກ ຈັກໜ້ອຍເຮົາຊິບອກໃຫ້. ໂດຍ ໂດຍ ໂດຍ. ໃຫ້ເພິ່ນມາເຊັນກັນຄັກແນ່ຫັ້ນນະ. ຕ້ອງໄດ້ນັດກັນວ່າຈັກໂມງມາລະ. ໂດຍ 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 ໂດຍ. ເຮົາຕ້ອງໄດ້ນັດກັນອີກໄດ໋. ກະປະມານນີ້ແຫຼະ 6-7 ໂມງເຊົ້ານີ້ແຫຼະ ຫຼື 8 ໂມງ ເພາະເຮົາຈະໄດ້ອອກໄປທາງຕູ້ໂຈ້ຍນຳແດ່. ເອີ 8 ໂມງກໍຄື 8 ໂມງຫັ້ນນະ. ເອີ ໃຫ້ ນັດໃຫ້ມັນຕົງ. ຖ້າວ່ານັ້ນໃຫ້ນ້ອງຊາຍຢູ່ໃນຖຽງຫຼັງນີ້ ນີ້ເຮືອນນາຍບ້ານ ລອງ ໂດຍ ນາຍບ້ານຫັ້ນ. ມື້ນີ້ເຮົາບໍ່ໄດ້ໄປໃສແລ້ວ ເຮົາຊິຢູ່ນີ້ມື້ແລງ. ເອີ ໃຫ້ເຂົາໄປນຳເອົາຢູ່ນີ້. ໂດຍ ໂດຍ ໂດຍ. ເຮົາຊິໄປບອກໃຫ້ແຫຼະ. ມື້ເຊົ້າໃຫ້ລໍຖ້າ. ໂດຍ. ອັນນີ້ກໍມັນເຄິກບຸນ ຊັ້ນກໍຊິບໍ່ປະນຳດອກ. ໂດຍ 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 ໂດຍ. ແມ່ນ ແມ່ນ ແມ່ນ. ເນາະ. ເອົ້າ ບ່າວຫຼ້າ. ໂດຍ ໂດຍ ໂດຍ. ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ແຫຼະ. ຈັ່ງໃດກໍຝາກໄປຕິດຕາມຄລິບຕໍ່ໄປ ເນາະ. ແມ່ນ. ເປັນກຳລັງໃຈໃຫ້ນ້ອງຄືເກົ່າເນາະພີ່ນ້ອງ. ໂດຍ ເພາະວ່າ ອັນນີ້ກໍບໍ່ໃຫ້ອັນນັ້ນເດີພີ່ນ້ອງເດີ ມັນຈັກຊິວ່າໄດ້ ທຸກຄົນເປັນຫ່ວງເນາະ. ແມ່ນ. ເຮົາກໍເປັນຫ່ວງບໍ່ແພ້ໃຜເນາະພີ່ນ້ອງ ແຕ່ວ່າຂຶ້ນຢູ່ກັບການຕັດສິນໃຈຂອງເພິ່ນເນາະ ເຮົາຊິບັງຄັບໄປບໍ່ໄດ້ເນາະ. ໂດຍ ໂດຍ ໂດຍ. ເພາະວ່າການຕັດສິນໃຈເປັນສິ່ງທີ່ສຳຄັນທີ່ສຸດເນາະ. ແມ່ນ ແມ່ນ ແມ່ນ. ເພາະວ່າເຮົາກໍ ເວົ້າງ່າຍໆ ຊຸມເຮົາກໍມາຊ່ວຍໄດ້ແຕ່ອັນນ້ຳໃຈເນາະ. ໂດຍ. ສ່ວນຈິດໃຈເປັນຂອງເພິ່ນ. ແມ່ນ. ເພິ່ນຕິດເລືອກເອງ. ໂດຍ. ເລືອກທີ່ຈະຢູ່ ເລືອກທີ່ຈະໄປເອງ. ໂດຍ ໂດຍ ໂດຍ. ເຮົາບໍ່ສາມາດໄປກ້າວກ່າຍເພິ່ນໄດ້. ໂດຍ. ເອົ້າ ໂອເຄເນາະທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຝາກທຸກຄົນເປັນແຮງເຊຍແຮງໃຈໃຫ້ແດ່ເດີພີ່ນ້ອງເອີຍ ໃຜທີ່ຢາກຊ່ວຍສະໜັບສະໜູນໃນການຊື້ດິນອີກເພີ່ມມາອີກກໍໄດ້ເນາະ ຕໍ່ໄປກໍຊິໄດ້ເປັນເຮືອນເປັນຊານໄດ້ບັດນີ້ເນາະພີ່ນ້ອງເອີຍ. ແມ່ນ. ເຮົາກໍບໍ່ມີງົບເຮັດເຮືອນເຮັດຊານພີ່ນ້ອງເອີຍ ໃຜຢາກໃຫ້ຊ່ວຍເຫຼືອໃນງົບເຮັດເຮືອນເຮັດຊານກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງເນາະ ເພາະວ່າທາງເຖົ້າແກ່ໃນໂຮມອື່ນ ເຮົາກໍຊິສອບຖາມເບິດເຖົ້າແກ່ໃນໂຮມ ທາງຄະນະການປົກຄອງເນາະ ວ່າຍິນດີຮັບເອົານ້ອງແບບໃດຫັ້ນນະເນາະ. ໂອເຄ ເພິ່ນບໍ່ປະບໍ່ຖິ້ມດອກເນາະ. ບໍ່ປະບໍ່ຖິ້ມດອກ. ໂດຍ ໂດຍ. ໂອເຄ ເອົາ ໂອເຄ ພໍ້ກັນໃໝ່ຄລິບໜ້າເນາະ ສະບາຍດີເດີ. ເອົາ ສະບາຍດີ ສະບາຍດີ. ໂດຍ ບາຍບາຍ ບາຍ.